ບາຍດີ. ມື້ນີ້ຂ້າພະເຈົ້າພາທ່ານຜູ້ຊົມເດີນທາງມາຍັງແຂວງບໍ່ແກ້ວ ເພື່ອໃຫ້ທ່ານຜູ້ຊົມມາເບິ່ງຈຸດທ່ອງທ່ຽວສຳຄັນໆພາຍໃນແຂວງ. ສະໜັບສະໜູນການເດີນທາງໂດຍ Iron Man 4x4 Thailand, Chevrolet ລາວ, ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍອຳນາດການປົກຄອງທຸກຂັ້ນຂອງແຂວງບໍ່ແກ້ວ. ທ່ານຜູ້ຊົມ, ໃນການເດີນທາງມາຍັງແຂວງບໍ່ແກ້ວນີ້ ເຮົາສາມາດເດີນທາງມາໄດ້ດ້ວຍສາມທາງນຳກັນ, ນັ້ນກໍຄືທາງບົກ, ສອງທາງນ້ຳ ແລະກໍສາມທາງອາກາດ. ສຳລັບທາງບົກ, ຈຸດທີໜຶ່ງທີ່ຂ້າພະເຈົ້າຢືນຢູ່ນີ້ ນັ້ນກໍຄືທາງຂົວມິດຕະພາບລາວໄທແຫ່ງທີ 4 ເຊິ່ງເປີດບໍລິການນຳໃຊ້ຕັ້ງແຕ່ວັນທີ 11 ເດືອນ 12 ປີ 2013 ແລະ ເສັ້ນທາງທີສອງທີ່ນຳເຂົ້າສູ່ແຂວງບໍ່ແກ້ວ ນັ້ນກໍຄືເສັ້ນທາງ R3 ຈາກແຂວງຫຼວງນ້ຳທາມາຍັງແຂວງບໍ່ແກ້ວ. ຈຸດຕໍ່ໄປກໍຄືສາມຫຼ່ຽມຄຳ ແລະກະມີອີກຈຸດໜຶ່ງ ເຊິ່ງສາມາດເດີນທາງມາທາງເຮືອເນາະ ມາຍັງແຂວງບໍ່ແກ້ວໄດ້ ນັ້ນກໍຄືທ່າເຮືອດອນແກ້ວ. ແລະກະການເດີນທາງເຂົ້າມາສູ່ແຂວງບໍ່ແກ້ວເນາະ ອັນສຸດທ້າຍຄືທາງອາກາດ ກໍມີການບໍລິການຂອງລາວສະກາຍເວ. ສຳລັບການເດີນທາງມາທ່ອງທ່ຽວໃນແຂວງບໍ່ແກ້ວນີ້ ຂ້າພະເຈົ້າກໍບໍ່ຮູ້ລະອຽດເນາະ, ແຕ່ວ່າມີນ້ອງຊາຍຜູ້ໜຶ່ງ ເຊິ່ງເພິ່ນມາປະກອບທຸລະກິດໃນແຂວງບໍ່ແກ້ວເຮົາ, ເພິ່ນກໍພື້ນເພຈາກນະຄອນຫຼວງວຽງຈັນນັ້ນແຫຼະ, ນັ້ນຄືທ່ານສັນຕິ. ມື້ນີ້ເຮົາຊິເດີນທາງໄປຍັງຫາທ່ານສັນຕິເນາະ, ເຊິ່ງປະກອບກິດຈະການດ້ານຂອງການບໍລິການ ທາງດ້ານການທ່ອງທ່ຽວ ແລ້ວກໍຮ້ານອາຫານ ແລ້ວກໍເຮືອນພັກໂຮງແຮມນຳພ້ອມເນາະ, ເຊິ່ງເປັນຜູ້ທີ່ຮູ້ຂໍ້ມູນລະອຽດໃນການທ່ອງທ່ຽວ ແລະ ໃຫ້ເພິ່ນໄດ້ນຳທ່ຽວໃນແຂວງບໍ່ແກ້ວຂອງເຮົາໃນຈຸດຕ່າງໆ ແລະ ສິ່ງສຳຄັນເນາະ ໄຮໄລຕ່າງໆຂອງແຂວງບໍ່ແກ້ວຊິມີຫຍັງແດ່ເນາະ. ທ່ານສັນຕິລໍຖ້າເຮົາຢູ່. ທ່ານຜູ້ຊົມ, ກ່ອນທີ່ເຮົາຈະໄປພົບກັບທ່ານສັນຕິ ປະທານບໍລິສັດສີສັນຈະເລີນກຣຸບ, ເຮົາໄປຟັງຄວາມຄິດຄວາມເຫັນຂອງທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງບໍ່ແກ້ວກັນກ່ອນ. ຂໍສະແດງຄວາມດີໃຈທີ່ໄດ້ມີໂອກາດມາແຈ້ງກ່ຽວກັບສະພາບລວມຂອງແຂວງບໍ່ແກ້ວຂອງພວກຂ້າພະເຈົ້າ. ກໍຄືບັນດາທ່ານໄດ້ຮູ້ແລ້ວວ່າແຂວງບໍ່ແກ້ວນີ້ຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງ ສປປ ລາວ, ທາງທິດຕາເວັນຕົກ ແລະກໍຕິດກັບລາຊະອານາຈັກໄທ ແລ້ວທິດຕາເວັນຕົກສຽງເໜືອນີ້ກໍຕິດກັບພະມ້າ ແລ້ວກໍທິດຕາເວັນອອກ ອັນນີ້ຕິດກັບຫຼວງນ້ຳທາ ແລະ ແຂວງອຸດົມໄຊ ແລ້ວກໍທາງທິດໃຕ້ນີ້ຕິດກັບແຂວງໄຊຍະບູລີ. ແຂວງບໍ່ແກ້ວພວກເຮົາມີເນື້ອທີ່ທັງໝົດນະແມ່ນ 6,196 ຕາຕະລາງກິໂລແມັດ ແລ້ວກໍເປັນແຂວງພູດອຍກວມ 70 ເປີເຊັນ. ແລະ ໃນທົ່ວແຂວງບໍ່ແກ້ວພວກເຮົານີ້ ກໍມີທັງໝົດຫ້າເມືອງ, ອັນນັ້ນກໍມີເມືອງເມິງ, ເມືອງຕົ້ນເຜິ້ງ ແລ້ວກໍເມືອງຫ້ວຍຊາຍ, ເມືອງປາກທາ, ເມືອງຜາອຸດົມ ແລະ ເຂດເສດຖະກິດສາມຫຼ່ຽມຄຳ. ແລະ ພົນລະເມືອງທົ່ວແຂວງບໍ່ແກ້ວພວກເຮົານີ້ກໍມີທັງໝົດຫັ້ນ 180,000 ກວ່າຄົນ ແລ້ວກໍມີບັນດາບ້ານທັງໝົດນີ້ແມ່ນກໍ 255 ບ້ານຫັ້ນນະ ແລ້ວກໍມີທັງໝົດ 13 ຊົນເຜົ່າ. ແລະ ແຂວງບໍ່ແກ້ວເຮົານີ້ເປັນປະຕູດ່ານເຂົ້າອອກສູ່ຕ່າງປະເທດ ຊຶ່ງມີດ່ານອັນສາກົນສາມແຫ່ງ ໃນຫັ້ນມີດ່ານຂົວມິດຕະພາບສີ່ນີ້ ຊຶ່ງເຊື່ອມໂຍງກັບເສັ້ນທາງ R3 ທີ່ຈາກໄທໄປສູ່ຈີນ ແລ້ວກໍເປັນປະຕູອອກຂອງຈີນໄປສູ່ອາຊຽນຂອງເຮົາ ແລ້ວກໍເປັນປະຕູເຂົ້າຂອງອາຊຽນໄປສູ່ ສປ ຈີນ ອັນນີ້. ນອກຈາກນັ້ນ ກໍຍັງມີດ່ານອັນສາມຫຼ່ຽມຄຳນີ້ ແລ້ວກໍດ່ານທ່າເຮືອບ້ານມ່ອມກັບສະຫະພາບມຽນມານີ້. ສຳລັບປະຫວັດຄວາມເປັນມາຂອງແຂວງບໍ່ແກ້ວພວກເຮົາແລ້ວ ກໍພາຍຫຼັງປະເທດຊາດໄດ້ຮັບການປົດປ່ອຍໃນປີ 1975 ກໍໄດ້ສ້າງຕັ້ງເປັນກິ່ງແຂວງຂຶ້ນກັບແຂວງຫຼວງນ້ຳທາ ແລ້ວຈົນຮອດວັນທີ 26 ມີນາ ປີ 1983 ສູນກາງພັກ ແລະ ລັດຖະບານຈຶ່ງໄດ້ຕົກລົງໃຫ້ສ້າງຕັ້ງແຂວງບໍ່ແກ້ວພວກເຮົານີ້ຂຶ້ນ ໂດຍມີສາມເມືອງ ແລ້ວກໍຮອດໃນປີ 1992 ສູນກາງພັກຈຶ່ງໄດ້ຕົກລົງ ໃຫ້ໂອນສອງເມືອງທີ່ຂຶ້ນກັບແຂວງບໍ່ແກ້ວພວກເຮົານັ້ນ ມີເມືອງປາກທາ ແລະ ເມືອງຜາອຸດົມ. ເນາະ ສະບາຍດີ ເຈົ້າ ສະບາຍດີ ເຊົ້າອ້າຍໂຈ. ເຊົ້າເຕີບຢູ່. ແມ່ນແຫຼະ. ເປັນໃດ ຢູ່ດີມີແຮງ? ຢູ່ດີມີແຮງ. ຂຶ້ນມາຢູ່ພີ້ໄດ້ຕີກອບຢູ່ບໍ່? ບໍ່ຄ່ອຍໄດ້ ເປັນຫຍັງ? ບໍ່ຄ່ອຍໄດ້ຕີ ບໍ່ມີເວລາ. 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 ສະແດງວ່າເວລາໄປລ້ອມນ້ຳຂອງຫຼາຍກວ່າເດ້ນີ້. ແມ່ນແຫຼະ ເບິ່ງເລື່ອງການທ່ອງທ່ຽວ ເລື່ອງຫຍັງແຫຼະ ພັດທະນາແຂວງຊ່ວຍເພິ່ນ. ເຈົ້າ. ຈັດເວລາຈັ່ງໃດ ລະຫວ່າງນະຄອນຫຼວງວຽງຈັນມາບໍ່ແກ້ວເຮົາ? ມັນໄກເດ້. ກະການເດີນທາງກໍມີຫຼາຍວິທີເນາະ ຈັດເວລາຄືອາທິດໜຶ່ງຢູ່ບໍ່ແກ້ວ ອີກ 3 ອາທິດຢູ່ວຽງຈັນ. ອໍ ແຕ່ວ່າເຮົາບໍ່ມີບັນຫາ ເພາະເຮົາຈ້າງທີມບໍລິຫານມາຈາກໄທແດ່ ຈາກຕ່າງປະເທດແດ່ ມາຊ່ອຍກັນ. ແລະ ອີກຢ່າງໜຶ່ງບໍ່ແມ່ນໂຕເຮົາຄົນດຽວ ເຮົາຮຸ່ນກັບທາງໄທ ມັນກໍຄອຍປ່ຽນແຜນກັນມາເບິ່ງວ່າຊັ້ນຊະ. ແນວນີ້ດີເດ້ ເພາະວ່າການບໍລິຫານງານເນາະ ເຈົ້າ ຖ້າຫາກວ່າມີຫຼາຍພາກສ່ວນເນາະ ເຈົ້າ ມັນກໍແຊໄອເດຍກັນ. ແມ່ນແຫຼະ. ມີແຕ່ໄອເດຍໃໝ່ເຂົ້າມາເນາະ ກໍບໍ່ເບື່ອ. ເຈົ້າ ແຕ່ວ່າມື້ນີ້ສຳຄັນທີ່ສຸດນີ້ ເຈົ້າ ຈຸດທີໜຶ່ງທີ່ພາອ້າຍໂຈໄປແມ່ນບ້ານຊົນເຜົ່າແລນແຕນເນາະ ຫ່າງອອກຈາກຕົວເມືອງໄປປະມານ 17 ຫຼັກ ເປັນບ້ານວັດທະນະທຳ. ຕົວນີ້ໜ້າສົນໃຈ ຢາກໃຫ້ອ້າຍໂຈໄປເບິ່ງ ເປັນແຫຼ່ງທ່ອງທ່ຽວອີກແຫຼ່ງທ່ອງທ່ຽວໜຶ່ງທີ່ວ່າດຽວນີ້ໄອ້ນັກທ່ອງທ່ຽວຕ່າງຊາດກຳລັງໃຫ້ຄວາມສົນໃຈ. ຊິພາອ້າຍໂຈໄປເບິ່ງ. ໄປ ໂອເຄ ນີ້ ໄປເບິ່ງກັນ. ຊົນເຜົ່າແລນແຕນບ້ານນ້ຳຈ້າງເນາະ ກໍສ້າງຕັ້ງໝູ່ບ້ານມາຕັ້ງແຕ່ປີ 1960 ແລ້ວກະມີການປະກາດເປັນໝູ່ບ້ານທ່ອງທ່ຽວຂອງແຂວງນີ້ເມື່ອປີ 2004 ດ້ວຍເງື່ອນໄຂທີ່ມີການເດີນທາງສະດວກ, ສິ່ງສຳຄັນນັ້ນຄືວິຖີຊີວິດຂອງຊົນເຜົ່າແລນແຕນນີ້ໜ້າສົນໃຈ. ເພື່ອນມີຂາໝູ ມັນມີພິທີທາງສາສະໜາ ເຮົາໃຫ້ທາງອັນນີ້ເພິ່ນອະທິບາຍເລີຍ ເຮົາກໍບໍ່ເຂົ້າໃຈລະອຽດຄືກັນ. ອ້າວ ນຶກວ່າ ຄິດວ່າເປັນຊົນເຜົ່າແລນແຕນ. ບໍ່ແມ່ນແຫຼະ. ເຈົ້າ ມື້ນີ້ເພິ່ນມີພິທີຫຍັງຍາຍ? ເຈົ້າ ເປັນທາງສາສະໜາ ກໍເປັນລ້ຽງຜີພໍ່ຜີແມ່ເນາະ ເປັນເວລາ 2-3 ມື້. ມື້ນີ້ມື້ສຸດທ້າຍເຂົາຈະຂ້າໝູ ຂ້າໄກ່ ແລ້ວກໍໄຫວ້ຜີພໍ່ຜີແມ່. ຕາມທີ່ຂ້ອຍພໍຮູ້ມາເນາະ ຂໍ້ມູນຂອງຊົນເຜົ່າແລນແຕນນີ້ ໜຶ່ງ ການນຸ່ງຖືຖືວ່າເປັນເອກະລັກ. ອັນທີສອງມາກໍຄື ມີໂຕອັກສອນໜັງສືນີ້ເປັນຂອງຕົວເອງ ແມ່ນບໍ່? ເຈົ້າ. ໃນປັດຈຸບັນນີ້ໃນໝູ່ບ້ານນ້ຳຈ້າງເຮົາຍັງມີການສອນໜັງສືຂອງແລນແຕນຢູ່ບໍ່? ກໍມີຢູ່ ເພາະວ່າສ່ວນຫຼາຍກໍຈະມີເອົາມາໃຊ້ທາງສາສະໜານີ້ນະ. ເວລາເຂົາເຮັດສາສະໜາ ເຮັດພິທີກຳ ເຂົາຈະອ່ານໜັງສື. ອໍ ນີ້ ໃນປະເທດລາວນີ້ ມີຊົນເຜົ່າດຽວເທົ່ານັ້ນທີ່ມີໂຕໜັງສືຂອງຕົວເອງ. ແມ່ນບໍ່? ແລ້ວບາດນີ້ໃນການເຮັດບຸນຈັ່ງຊີ້ເນາະ ເອີ້ນວ່າກິນຮີດໄດ້ບໍ່? ມັນກໍ ອັນນີ້ຄືເຮັດເວລາຈຳເປັນເນາະ. ເຈົ້າ. ແຕ່ວ່າອາດຈະເປັນຮີດຄອງຫັ້ນແຫຼະ ແຕ່ວ່າຖ້າປົກກະຕິນີ້ເຮົາກິນຈຽງເນາະ ບຸນປີໃໝ່ຫັ້ນນະ ມັນກໍມີເວລາ. ອັນນີ້ມັນ ຖ້າວ່າມີການເຈັບເປັນເຂົາກໍເຮັດ. ແຕ່ວ່າເປັນຮີດຄອງແຫຼະ ແຕ່ວ່າ ເຈົ້າ. ແລ້ວໂຕນີ້ມັນເຮັດຫຍັງໂຕນີ້? ພໍ່ເພິ່ນບໍ່ສະບາຍ ກໍອາດຈະມີໝໍຜີເນາະ ເວລາມີຄົນບໍ່ສະບາຍນະ ຈະມີໝໍຜີ ເຈົ້າ. ແບບໝໍໄປ ຜີຈະບອກ ໂອ້ ອາດຈະຕ້ອງລ້ຽງຜູ້ພໍ່ຜູ້ແມ່ກ່ອນເນາະ ເພິ່ນລົງມາຊ່ວຍ ຈະດີຂຶ້ນ. ຂອບໃຈຫຼາຍ ເຈົ້າ ຂອບໃຈຫຼາຍ. Simply beautiful. Find new roads. Chevrolet. ທ່ານຜູ້ຊົມ ຫໍຫຼັກເມືອງສ້າງເມື່ອປີ 2012 ແລະກະສຳເລັດເມື່ອປີ 2013. ໃນຈຸດແຫ່ງນີ້ຖືວ່າເປັນຈຸດເຕົ້າໂຮມຈິດໃຈຂອງຊາວແຂວງບໍ່ແກ້ວ. ຖ້າຫາກວ່າຜູ້ທີ່ເດີນທາງມາເນາະ ຈາກຕ່າງແຂວງ ຫຼືວ່າຕ່າງປະເທດ ຫາກຕ້ອງການທີ່ຈະສັກກາລະຂໍພອນຕ່າງໆ ກໍສາມາດທີ່ຈະມາກາບໄຫວ້ບູຊາໄດ້. ໃນແຕ່ລະປີ ທຸກໆປີເນາະ ຊາວແຂວງບໍ່ແກ້ວກໍຊິມີການເຊັ່ນໄຫວ້ບວງສວງຫໍຫຼັກເມືອງແຫ່ງນີ້ເນາະ. ໃນການສ້າງການອອກແບບນີ້ ໄດ້ສະຖາປັດຕະຍະກຳນີ້ຈາກ ເອີ້ນວ່າສະໄໝສຸວັນນະຄົງຄຳ ເຊິ່ງມີປະຕູທາງເຂົ້າທັງໝົດຢູ່ສີ່ດ້ານນຳກັນ. ສິ່ງສຳຄັນ ຮວງຈຸ້ຍໃນໝ່ອງນີ້ກໍຖືວ່າເປັນຈຸດພິເສດ ແລະ ກໍເປັນຈຸດທີ່ສົ່ງເສີມໃຫ້ຊາວແຂວງບໍ່ແກ້ວມີການປະກອບກິດຈະການຈະເລີນຮຸ່ງເຮືອງ, ມີການພັດທະນາກ້າວໜ້າໄປຕະຫຼອດ. ນັ້ນກໍຄືເປັນຈຸດທີ່ຕັ້ງ ແລະ ກໍເຕົ້າໂຮມຈິດໃຈຂອງຊາວແຂວງບໍ່ແກ້ວນັ້ນເອງ. ເຈົ້າ ອ້າຍໂຈ. ເຈົ້າ. ນີ້ອີກຕົວໜຶ່ງ ອັນນີ້ແມ່ນຫໍຫຼັກເມືອງເນາະ. ສ່ວນດ້ານຂ້າງນີ້ຊິແມ່ນເປັນຮ້ານພວກຂາຍເຄື່ອງທີ່ລະນຶກ. ອໍ ທາງແຂວງເພິ່ນມອບໃຫ້ເອກະຊົນສຳປະທານ ເຈົ້າ ກໍ່ສ້າງ ແລະ ຂາຍເຄື່ອງທີ່ລະນຶກກ່ຽວກັບຂອງແຂວງບໍ່ແກ້ວເຮົາ. ບໍ່ວ່າຈະແມ່ນຮູບຈຳລອງຂອງຫໍຫຼັກເມືອງບໍ ອີ່ຫຍັງຕ່າງໆ ແລ້ວແມ່ນຢູ່ນີ້ ຄັນນັກທ່ອງທ່ຽວມາຈາກຕ່າງປະເທດມາ ເພິ່ນຢາກໄດ້ຂອງທີ່ລະນຶກກ່ຽວກັບຂອງບໍ່ແກ້ວນີ້ ເຈົ້າ ດ້ານຂ້າງໄດ້ເລີຍ. ອໍ ເປັນຊູເວເນຍຂອງແຂວງບໍ່ແກ້ວ. ແມ່ນລະ ແມ່ນລະ ແມ່ນລະ. ຄົບ ຄົບ. ໂຈ ໂຈ ຫິວເຂົ້າແລ້ວບໍ່? ໂອ້ຍ ກໍຢາກວ່າຢູ່ໃດ໋ ຕອນນີ້ກໍ 12 ໂມງຍັງແລ້ວໃດ໋. ແມ່ນບໍ່? ຖ້າແມ່ນອ້າຍໂຈຫິວເຂົ້າກັບທີມງານຫິວເຂົ້າແລ້ວ ຊິພາໄປກິນເຂົ້າປຸ້ນຫົວຫຼົງ. ຮະ? ອັນໃດກໍ ເວົ້າໃໝ່ດູ. ເຂົ້າປຸ້ນຫົວຫຼົງ ເຂົ້າປຸ້ນຫົວຫຼົງ ເຄີຍກິນບໍ່? ເປັນອາຫານຂອງແຂວງບໍ່ແກ້ວເດ້ ເປັນເອກະລັກຂອງແຂວງບໍ່ແກ້ວເດ້ ເຂົ້າປຸ້ນຫົວຫຼົງ ບ່ອນອື່ນບໍ່ມີເດ້. ເຂົ້າປຸ້ນຫົວຫຼົງ ຫຼື ເຂົ້າປຸ້ນຫົວໂຫຼນ? ຫຼົງ ຫົວຫຼົງ ຫົວຫຼົງເດ້ ບໍ່ແມ່ນຫົວໂລ້ນເດ້. ອ້າຍຄິດວ່າເຂົ້າປຸ້ນຫົວໂຫຼນ ແຕ່ເຂົ້າປຸ້ນຫົວໂຫຼນນີ້ເຄີຍກິນ ເຂົ້າປຸ້ນບໍ່ມີນ້ຳຫັ້ນນະ. ຮອບນີ້ເປັນເຂົ້າປຸ້ນຫົວຫຼົງເນາະ. ແມ່ນລະ ໄປ ດຽວນ້ອງຊິພາໄປຊີມ. ເຈົ້າ ເຈົ້າ ນຳເລີຍຊັ້ນນະ. ມາແລ້ວຕ້ອງໄດ້ກິນ ຄັນບໍ່ໄດ້ກິນນີ້ສະແດງວ່າບໍ່ຮອດບໍ່ແກ້ວແທ້ໆລະເຈົ້ານະ. ຈັດໄປຊັ້ນນະ. ກະເປັນອາຫານພື້ນບ້ານເນາະ ຂອງຊາວແຂວງບໍ່ແກ້ວ ເຂົ້າປຸ້ນຫົວຫຼົງ. ຫຼາຍໆຄົນນີ້ກະອາດຈະບໍ່ເຄີຍໄດ້ຍິນ ຫຼືວ່າເຄີຍໄດ້ຍິນກໍອາດຈະພ້ຽນໄປເນາະ ສຳນຽງອາດຈະພ້ຽນໄປ. ເພິ່ນເອີ້ນວ່າເຂົ້າປຸ້ນຫົວໂຫຼນ. ຖ້າເຂົ້າປຸ້ນຫົວໂຫຼນ ຄືເຂົ້າປຸ້ນທີ່ເຮົາກິນແລ້ວບໍ່ມີນ້ຳ ເອີ້ນເຂົ້າປຸ້ນຫົວໂຫຼນ. ແຕ່ນີ້ເປັນເຂົ້າປຸ້ນຫົວຫຼົງ ເຊິ່ງເປັນເຂົ້າປຸ້ນທີ່ເປັນເອກະລັກເນາະ ເປັນເຂົ້າປຸ້ນທີ່ມີເອກະລັກຂອງຊາວແຂວງບໍ່ແກ້ວ. ຖ້າມາແຂວງບໍ່ແກ້ວ ຖ້າບໍ່ໄດ້ກິນນີ້ມາບໍ່ຮອດລະ. ຈັດໄປ. ສະບາຍດີ. ເອີ ມັນແຫ້ງແດ່ ເຂົ້າປຸ້ນຫົວຫຼົງ. ແມ່ນລະ ເຂົ້າປຸ້ນຫົວຫຼົງ ເຂົ້າປຸ້ນຫົວໂຫຼນ ຫົວຫຼົງ ຫົວຫຼົງ ອອກຊື່ມັນຖືກ. ຫົວຫຼົງ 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 ຫົວມີຫຍັງເລີຍ. ເຈົ້າ ອະທິບາຍໃຫ້ຟັງໜ້ອຍໜຶ່ງເດີວ່າມັນເຮັດຈັ່ງໃດ ຂັ້ນຕອນມັນ. ຂັ້ນຕອນແລກເນາະ ກໍເອົາເຂົ້າເຈົ້ານີ້ ເຂົ້າສົດ ເຂົ້າສົດໆນີ້ຫວາ? ໜຶ້ງແລ້ວຫຼືຍັງເຂົ້າເຈົ້າ? ຍັງ ເອົາເຂົ້າດິບ ເຂົ້າດິບ ເຂົ້າມາ ເອົາມາໝາ ແລ້ວກໍຈະເອົາໄປໝັກໄວ້ປະມານຄືນໜຶ່ງສອງຄືນ. ເຈົ້າ. ມາໝັກແລ້ວກໍຈະເອົາມາໂມ່ ມາໂມ່ແລ້ວກໍຈະເຮັດເປັນໝາກເປັນເຕັງ. ເຈົ້າ. ເຕັງແລ້ວກໍຈະເອົາມາຕົ້ມ ຕົ້ມແລ້ວກໍພໍຕົ້ມແລ້ວກໍມາບົດອີກບາດໜຶ່ງ. ອໍ ບົດອີກບາດໜຶ່ງ. ໂດຍ. ບົດສອງເທື່ອໄດ້ບາດນີ້ ເທື່ອທີສອງນະ. ເທື່ອທີສອງ ບົດເທື່ອທີສອງແລ້ວກໍຈະເອົາມານວດ ມານວດ. ໂດຍ. ມານວດ ມານວດແລ້ວກໍ ດຽວໆ ຂັ້ນຕອນນວດນີ້ ນວດຄືກັນກັບແບບນວດສະປາບໍ່ພີ່? ບໍ່ແຫຼະ. ຄືແບບນວດແບບສະປາ. ຖ້າວ່າຜູ້ດຽວ ຖ້ານວດຜູ້ດຽວຈະຖ່າຍຕົນ ເພາະວ່າຜູ້ດຽວຈະເປັນຄົນນວດ. ອໍ ຈັ່ງຊີ້ຊະ ຄົນນວດໃຫ້ເບິ່ງອີກ. ເອີ ອ້າຍໂຈຊີ້ຊະ ໃຫ້ເພິ່ນສາທິດເບິ່ງຕົວຈິງເລີຍຊະ. ເຈົ້າ. ຢາກໃຫ້ນ້ອງສາວພາເຮັດໃຫ້ເບິ່ງ ເຮັດໃຫ້ເພິ່ນເບິ່ງແດ່ ວ່າວິທີການເຮັດການ ນວດແລ້ວ ແລ້ວກໍມາຕອງ. ອໍ ອັນນີ້ແມ່ນຕົວນວດແລ້ວ. ໂດຍ ນີ້ນວດແລ້ວກໍມາຕອງ ຕອງແລ້ວແລ້ວ. ໂດຍ ແລ້ວກໍຈະມາບີບ. ຫຼັງຈາກນັ້ນປຶບ ເອົາມາບີບ. ເອົາມາບີບ ເອົາມາບີບ ຫຼືວ່າເອົາເຂົ້າປຸ້ນມາບີບ. ໂດຍ. ແຕ່ວ່າທີ່ດີແທ້ນີ້ ຢາກໃຫ້ອ້າຍໂຈລອງເຮັດໃຫ້ເບິ່ງບໍ່? ແມ່ນຫວາ? ເອີ ໃຫ້ເພິ່ນຕັກໃຫ້ແລ້ວໄປລອງເຮັດຢູ່ຫັ້ນເບິ່ງ. ຕ້ອງໄດ້ແກງໄດ້ ຕ້ອງໄດ້ແກງ ແກງຖິ້ມເລີຍບໍ່? ຮະ ຢູ່ແລ້ວແກງຖິ້ມເລີຍ ບໍ່ວ່າເນາະ. ເຮັດຈັ່ງໃດ? ເອົາ ໜຶ່ງ ເຫັນບໍ່? ອັນນັ້ນ ທາງນັ້ນໄດ້ແລ້ວບໍ່? ທາງນັ້ນນະ. ດຽວໄປຕັກຂຶ້ນກ່ອນບໍ່? ບິດເລີຍແມ່ນບໍ່? ບິດເລີຍແມ່ນບໍ່? ຫຼັງຈາກນັ້ນ ດຽວໃຫ້ເຂົາຕັກກ່ອນ. ດຽວໃຫ້ເຂົາຕັກກ່ອນ. ອ້າວ ບິດເລີຍວ່າຊັ້ນ. ຕັກ ໄປຫັ້ນກໍບິດເລີຍ. ໄປນີ້ບິດເລີຍ. ເອົາລົງເລີຍ. ເອົາ ໄດ້ແລ້ວຫວາ? ເອົາແລ້ວຫວາ? ບີບແລ້ວແກງກິນເລີຍແມ່ນບໍ່? ໂອ້ ໄປຟິດເນັດທຸກມື້ນີ້ ບໍ່ແມ່ນຕິນີ້. ໂອ້ຍ ຄົນຢູ່ເຮືອນບໍ່ຟິດເນັດນະ. ໂອ້ຍ ບີບບໍ່ຕ້ອງບີບແຮງກໍໄດ້. ເອົາບໍ່ທັນເລີຍເດ້ນີ້. ບໍ່ທັນເລີຍ. ໂອ້ຍ ບໍ່ທັນແລ້ວນີ້ນະ. ແຮງໂພດ. ສອນວິທີການເຮັດແລ້ວ ຕ້ອງສອນວິທີການກິນພ້ອມ. ໂຕໃດ? ໂຕນີ້ຫວາ? ຮະ? ນີ້ເອີ້ນຫົວໄກ່. ຫົວໄກ່. ນີ້ເສັ້ນ. ເສັ້ນໂຕທີ່ເພິ່ນເຮັດມື້ກີ້ນີ້ບໍ່? ແມ່ນບໍ່? ປອດໄພເນາະ? ກໍລະມີມື້ກີ້. ປອດໄພຢູ່ແລ້ວ. ກິນໄດ້ລະບາດນີ້ ເອົາແຊບໆເດີ. ແຊບ. ສົ້ມຫວານເລີຍເນາະ. ສົ້ມຫວານເຜັດເລີຍແຫຼະ. ໂອ້ ບໍ່ເຜັດ ຂ້ອຍກິນບໍ່ເຜັດ. ອ້າວ ອັນນີ້ເຜັດໄດ້. ເອີ ຂອງອ້າຍເຜັດ ຂອງເພິ່ນບໍ່ເຜັດ. ເອົາລອງເບິ່ງ. ໂອ້ ຂອງອ້າຍ ນ້ຳຕານ. ວ້າໂທ້ ຕ້ອງກິນຕາມສູດເພິ່ນເດ້. ເນາະ. ໂອ້ ເບົາຫວານເນາະ. ໂອ້ ໂອ້ໂທ້ ແມ່ນບໍ່ເນາະບັດນີ້? ແມ່ນ. ອັນນີ້ແມ່ນຫຍັງອັນນີ້? ແຈ່ວ ແຈ່ວ ແຈ່ວຖົ່ວເນົ່າ. ແຈ່ວຖົ່ວເນົ່າ. ເອົາໝາກຖົ່ວເນົ່າມາເຮັດ. ແມ່ນແລ້ວ. ໝາກຖົ່ວເນົ່າ ສະແດງວ່າໝາກຖົ່ວເນົ່າ. ຂອງອ້າຍຄືຫຼາຍແທ້. ກໍຊິເຮັດເຜັດ. ເຜັດ ເຜັດ. ໂອ້ ມັນເຜັດຫຼືບໍ່ເຜັດ ຂຶ້ນຢູ່ກັບຕົວໃດ? ແຈ່ວ ແຈ່ວ ແຈ່ວໝາກຖົ່ວເນົ່ານີ້ບໍ່? ອັນນີ້ແມ່ນຫຍັງ? ນ້ຳຫຍັງ? ນ້ຳຊຸບ. ນ້ຳຊຸບ ຊຸບ. ໂອ້ ສູດ ເຂົາເອີ້ນວ່າສູດພິເສດ ບອກບໍ່ໄດ້. ເອົາ ສຳລັບຂ້ອຍເຮັດເອງກໍໄດ້. ໂດຍ. ອັນນີ້ນ້ຳຕານ. ໂດຍ. ນ້ຳຕານໄດ້ຢູ່ບ່ວງໜຶ່ງ. ອັນນ່າ ແປ້ງນົວນີ້ເອົາໃສ່. ໂດຍ ຕາມໃຈມັກເລີຍ ຕາມໃຈຄົນມັກ. ອັນນີ້ເຜັດຫຼືບໍ່ເຜັດກັບຕົວນີ້ແມ່ນບໍ່? ອັນນີ້ລັກສະນະ ຕຳຈະເຜັດແລ້ວ. ດຽວເສັດ. ເຈົ້າ. ຂອບໃຈ ຂອບໃຈ. ເຂົ້າປຸ້ນຫົວຫຼົງ ແຂວງບໍ່ແກ້ວ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ແຊບໆນຳກັນເດີ. ຍອດ. ບັນຍາກາດກໍດີ. Simply beautiful. Find new roads, Chevrolet. ໂອ້ໂຫ ອັນນີ້ອີກແຫຼ່ງທ່ອງທ່ຽວໜຶ່ງທີ່ໜ້າສົນໃຈ. ອັນນີ້ແມ່ນວັດພະທາດສຸວັນນະຜາຄຳ ບໍ່ແມ່ນຜາຄຳເດ້ ຜ້າຄຳ ເສື້ອຜ້ານີ້. ແມ່ນແຫຼະ. ເປັນຄຳຫວາ? ແມ່ນແຫຼະ. ອໍ ແລ້ວມີປະຫວັດຄວາມເປັນມາຈັ່ງໃດ? ໂອ້ ປະຫວັດຄວາມເປັນມາຕົວນີ້ຖືວ່າເກົ່າແກ່ ເກົ່າ ແລ້ວກໍແກ່ ແກ່ ດົນ ເຊິ່ງມັນມີປະຫວັດຫຼາຍ. ຕົວນີ້ນີ້ອະທິບາຍຍາກຫຼາຍ. ມື້ນີ້ຊິແນະນຳໃຫ້ຮູ້ຈັກກັບຫົວໜ້າຂະແໜງທ່ອງທ່ຽວແຂວງບໍ່ແກ້ວເນາະ ເພິ່ນຈະເປັນຜູ້ອະທິບາຍແນະນຳ ເຈົ້າ ໃຫ້ເຮົາຮູ້ຈັກນີ້ ມັນຊິລະອຽດກວ່າ. ເຈົ້າ ເຈົ້າ ຕົວກວ່າ. ເຈົ້າ ເນາະ ທ່ານບຸນສະຫວັດ. ທ່ານບຸນສະຫວັດ ແມ່ນແຫຼະ. ຂະແໜງການ ຂະແໜງການທ່ອງທ່ຽວແຂວງ ບໍ່ແກ້ວ ທ່ອງທ່ຽວແຂວງບໍ່ແກ້ວ. ອໍ ອັນນີ້ຄົນລຶ້ງເຄີຍ. ຄົນລຶ້ງເຄີຍບໍ່? ຄົນລຶ້ງເຄີຍ. ສະບາຍດີທ່ານ. ສະບາຍດີ. ໂອ້ ເຈົ້າ ສຸວັນນະຜາຄຳນີ້ນະ ມີຄວາມເປັນມາຈັ່ງໃດເຈົ້າ? ເຈົ້າ ກໍຂໍອະທິບາຍຫຍໍ້ໆຄືຊີ້ເນາະ. ຫຍໍ້ຫຼາຍກໍບໍ່ຄັກເດ້. ແມ່ນບໍ່? ຖືວ່າວັດແຫ່ງນີ້ຖືວ່າຊື່ເດີມຊື່ວ່າເປັນວັດພະທາດປາກຮາຍເນາະ. ປາກຮາຍ. ປາກຮາຍ ເຈົ້າ. ປັດຈຸບັນໄດ້ປ່ຽນມາເປັນຊື່ຄືວ່າວັດທາດສຸວັນນະຜາຄຳເນາະ. ຖືວ່າຢູ່ໃນຕຳນານເພິ່ນເລົ່າວ່າ ເຈົ້າ ເມື່ອກ່ອນຫັ້ນມັນມີສອງອ້າຍນ້ອງເນາະ ຖືວ່າສອງອ້າຍນ້ອງຫັ້ນເປັນ ເຈົ້າ ລູກຊາຍ ຫຼືວ່າລາຊະບຸດຂອງເຈົ້າລາໂວລາວະເນາະ ເປັນລູກຂອງ ຖືວ່າເພິ່ນໄດ້ພາລີບພົນ ໝາຍຄວາມວ່າເມື່ອກ່ອນຫັ້ນຈະເປັນດົງ ພາລີບພົນຫັ້ນມາ ໝາຍຄວາມວ່າເປັນລູກນ້ອງ ເປັນສະມາຊິກ ເປັນ ຂ້າບໍລິວານ ຂ້າບໍລິວານ ມາຊອກດັກເອົາສັດ ເອົານົກ ເອົານີ້ແຫຼະ. ໂອ້ ສະໄຕລ໌ດຽວກັນເລີຍ ຄູ່ມື້ຄືກັນເດ້ ກໍມັກຫາເຂົ້າປ່າ ເຂົ້າປ່າຄືກັນເດ້. ບັງເອີນສຳຜັດໄດ້ມາ ອັນນ່າ ພົບ ເຈົ້າ ພະ ເອີ້ນວ່າພະທຸດົງບໍ ທີ່ເຮົາເຈົ້າເວົ້າ. ເຈົ້າ ແມ່ນລະ. ແລ້ວຫຼັງຈາກນັ້ນເພິ່ນເກີດຄວາມເຫຼື້ອມໃສສັດທາ ກໍໄດ້ນິມົນໃຫ້ໄປລົງອາບນ້ຳ ສົງນ້ຳອາບນ້ຳແລ້ວເນາະ. ເຈົ້າ. ເພິ່ນລະຍື່ນຜ້າອາບນ້ຳຫັ້ນນະ ໃຫ້ທັງສອງອ້າຍນ້ອງຫັ້ນໄປຕາກເນາະ. ອໍ ໝາຍຄວາມວ່າພະທຸດົງຫັ້ນ ເຈົ້າ. ແລ້ວເອົາຜ້າທີ່ເພິ່ນອາບນ້ຳຫັ້ນ ສົງນ້ຳຫັ້ນ ໃຫ້ເຮົາສອງຄົນ ສອງອ້າຍນ້ອງນີ້ເນາະ ແມ່ນ ເອົາໄປຕາກ. ແມ່ນ. ໂອເຄ ໂອເຄ. ຫຼັງຈາກຕາກແລ້ວ ແລ້ວກໍສອງອ້າຍນ້ອງພາກັນໄປອາບນ້ຳ. ເຈົ້າ. ຫຼັງຈາກອາບນ້ຳແລ້ວກໍມາກູເອົາຜ້າເນາະ. ຫຼັງຈາກມາຮື້ເອົາຜ້າສຳຜັດ ຜ້າຫັ້ນສຳຜັດກາຍເປັນຄຳ. ໂອ້ ແນວນັ້ນ. ຕຳນານເພິ່ນເລົ່າແນວນັ້ນເນາະ. ອໍ ຫຼັງຈາກນັ້ນກໍເພື່ອເປັນ ຫຼັງຈາກອາບນ້ຳເສັດແລ້ວ ຫຼືວ່າ ຖືວ່າສອງອ້າຍນ້ອງຫັ້ນໄດ້ຜ້າກາຍເປັນຄຳຫັ້ນ ກໍມີຄວາມ ເຈົ້າ ຕື່ນເຕັ້ນໃຈເນາະ. ແລ້ວກໍຫຼັງຈາກນັ້ນເພິ່ນໄດ້ເອົາຜ້າຫັ້ນໄປເຄນໃຫ້ທາງພະທຸດົງ ພະທຸດົງຫັ້ນ. ໂອ້ ພະທຸດົງສຳຜັດເອົາມອບຜ້າຫັ້ນໃຫ້ທາງສອງອ້າຍນ້ອງນີ້ ໂອ້ ເອົາໄປຕີເປັນອູບເງິນອູບຄຳ ເປັນເຮືອເງິນເຮືອຄຳ. ເຈົ້າ ເຈົ້າ. ແລ້ວກໍເພິ່ນໄດ້ເອົາມືຫັ້ນ ເຈົ້າ ຫຼົກເອົາເສັ້ນຜົມ ໃຫ້ທາງສອງອ້າຍນ້ອງຫັ້ນໄປໃສ່ ເຈົ້າ ອູບເງິນອູບຄຳຫັ້ນ ແລ້ວກໍສັ່ງສອງອ້າຍນ້ອງວ່າໃຫ້ເອົາອູບເງິນອູບຄຳນີ້ ເຈົ້າ ມາຂຸດ ແລ້ວກໍຝັງ ໝາຍຄວາມວ່າຂຸດດິນໂຕນີ້ໃຫ້ມັນພຽງກັບອັນນ່າ ໜ້ານ້ຳຂອງ ໜ້ານ້ຳຂອງ ຕົວພະທາດນີ້ເນາະ. ໂອ້ ບໍ່ຄ່ອງຄ່ອຍເນາະ. ແລ້ວ ແມັກໂຄກໍບໍ່ມີເດ້ແຕ່ກີ້ຫັ້ນນະ. ບໍ່ມີແຫຼະ. ແລ້ວກໍຖືວ່າຈະເຮັດເປັນພະທາດອົງນ້ອຍ ເຈົ້າ ອົງນ້ອຍຫັ້ນ ອັນນ່າ ກວມຢູ່ບ່ອນທີ່ເພິ່ນຝັງອູບເງິນອູບຄຳຫັ້ນ. ເຈົ້າ. ຕໍ່ມາກໍເພື່ອປ້ອງກັນບໍ່ ເຈົ້າ ໃຫ້ມີພວກໂຈນພວກຂະໂມຍນີ້ມາລັກມານັ້ນເອົາ ເພິ່ນກໍເລີຍສ້າງເປັນ ພະທາດອົງໃຫຍ່ນີ້ ອົງໃຫຍ່ນີ້ກວມ ມາກວມໄວ້. ເຈົ້າ. ໂອ້ ບໍ່ແມ່ນຂອງຂ້ອຍ. ແມ່ນແຫຼະ. ກໍເລີຍກາຍວ່າເປັນພະທາດສຸວັນນະຜາຄຳ. ຈັກປີແລ້ວໂຕນີ້? ຕາມຕຳນານຫັ້ນເພິ່ນວ່າສ້າງຂຶ້ນປີ ຄ.ສ. 1022 ເນາະ ໂອ້ ມາຮອດປັດຈຸບັນກໍຖືວ່າ ຈັກຮ້ອຍປີແລ້ວນີ້? 995 ປີ. ພໍດີເລີຍ. ເຈົ້າ ພໍດີເລີຍ. 995 ຖືວ່າເປັນວັດໜຶ່ງທີ່ເກົ່າແກ່. ເຈົ້າ. ໂອ້ ເອີ້ນວ່າໂບລານສະຖານ. ຖືວ່າວັດນີ້ໝາຍຄວາມວ່າຈະສ້າງນຳຫຼັງເນາະ ແຕ່ວ່າພະທາດນີ້ເພິ່ນເກີດມາກ່ອນ ໂອ້ ສ້າງມາກ່ອນເນາະ ແຕ່ຕາມຕຳນານປຶ້ມທີ່ເພິ່ນຂຽນຢູ່ປະຫວັດເມືອງຫ້ວຍຊາຍ ໝາຍຄວາມວ່າສ້າງປີ ຄ.ສ. ເຈົ້າ 1022 ລວມອາຍຸກໍໄດ້ 995 ປີ. ເປັນໃດ ເຂົ້າປຸ້ນຫົວໂລງ? ໂອ້ ກະແຊບຢູ່ຫັ້ນແຫຼະ. ແຊບບໍ່? ໂອ້ ໃສ່ໄດ້ປຸ້ນ ແມ່ນບໍ່? ປຸ້ນກາງເລີຍນີ້ນະ. ຂ້ອຍວ່າຢາກລົດຊາດຢາກກຸ້ມເພຍຍ້ອນເຈົ້າລວກເອງວ່າ. ເອີຍ ຢ່າຈະໄປຈື່ເທົ່ານັ້ນນະ. ແມ່ນບໍ່? ມັນແຊບໝ່ອງນັ້ນແຫຼະ. ຫຼັງຈາກກິນເຂົ້າປຸ້ນຫົວໂລງແລ້ວ ຂ້ອຍຊິພາເຈົ້າອອກກຳລັງກາຍ ຍ່າງຂຶ້ນວັດຈອມເຂົາມະນີລັດ 300 ຂັ້ນ ໄຫວບໍ່? 300 ຂັ້ນ. ແມ່ນ. ປາດ ຄັນເຈົ້າຍ່າງຂຶ້ນບໍ່ໄຫວນີ້ ຂ້ອຍຊິຍຶດລາຍການເຈົ້າ ໂຈເອັກເວັນເຈີນີ້. ໂອ້ຍ ແຕ່ວ່າກ່ອນຊິຂຶ້ນໄປ ຊິແນະນຳຄ້າຍຝຣັ່ງ ຄ້າຍທະຫານເກົ່າ. ອໍ ແມ່ນແລ້ວ ຄ້າຍເກົ່າທະຫານຝຣັ່ງ. ແມ່ນລະ. ໂຕນີ້ເປັນອັນຄ້າຍເກົ່າຂອງຝຣັ່ງທີ່ວ່າເຂົາມາຕໍ່ສູ້ສະໄໝແຕ່ກີ້ເນາະ. ແລ້ວໂຕນີ້ ແມ່ນແລ້ວ ແມ່ນແລ້ວ ແລະ ອີກຢ່າງໜຶ່ງ ດຽວນີ້ທາງແຂວງເຮົາມີກັບອັນນ່າ ອົງການທ່ອງທ່ຽວກຳລັງມີແຜນພັດທະນາ ເຮັດເປັນແຫຼ່ງທ່ອງທ່ຽວບ່ອນໃໝ່. ໂຕນີ້ໜ້າສົນໃຈ ຢາກໃຫ້ອ້າຍໂຈໄປເບິ່ງ. ແມ່ນລະ ເປັນການທ່ອງທ່ຽວທາງປະຫວັດສາດ. ແມ່ນ. ເພິ່ນສ້າງໃຫ້ພວກຮູ້ຮອດປີ 1900 ພຸ້ນເດ້ລະ. ແມ່ນລະ. ໂອ້ ໂອ້ ດຽວນີ້ເພິ່ນໄດ້ຮັບການ ຫຼືວ່າອະນຸຍາດໃຫ້ມີການພັດທະນາໃຫ້ເປັນແຫຼ່ງທ່ອງທ່ຽວຂອງປະເທດ. ແມ່ນລະ ມີ ແລ້ວກໍໄດ້ຮັບທຶນຊ່ວຍເຫຼືອຈາກຕ່າງປະເທດສ່ວນໜຶ່ງເພື່ອມາບູລະນະແລ້ວ. ເຈົ້າ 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 ເຈົ້າ. ໃຫ້ການເດີນທາງ ໝາຍເຖິງວ່າທາງກົມພັດທະນາການທ່ອງທ່ຽວນີ້ນະ ກະຊວງພັດທະນາ ADB. ແມ່ນແລ້ວ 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 ໂຕນີ້ແຫຼະ ໂຕນີ້ແຫຼະ ໂຕນີ້ຫວາ? ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ໂອ້ຍ ອັນດຽວກັນຊະນະ. ອັນດຽວກັນເນາະ. ອັນນີ້ໄປກໍໄດ້ ໄປແລ້ວ ຕ້ອງໄປແລ້ວ ໄປຍ່ອຍ. ໄປ ຕ້ອງໄປ. ວັດຈອມເຄົ້າມະນີລັດ ຕັ້ງຢູ່ບ້ານໃຫຍ່ຫ້ວຍຊາຍເໜືອ, ມີໄລຍະຫ່າງຈາກເທດສະບານ 1 ກິໂລແມັດ. ອາດເວົ້າໄດ້ວ່າເປັນວັດທີ່ຕັ້ງຢູ່ໃນໃຈກາງເມືອງ. ວັດແຫ່ງນີ້ກໍເປັນວັດທີ່ມີຄວາມເກົ່າແກ່ ແລະ ມີຄວາມສັກສິດທີ່ພະພຸດທະສາສະນິກະຊົນໄດ້ໃຫ້ຄວາມເຄົາລົບນັບຖື. ມີເຕົາຫີນເພື່ອສ່ຽງທວາຍ, ບານປະຕູ, ສະຫຼັກດ້ວຍຮູບພາບຂອງທ້າວສີທົນ ແລະ ນາງມະໂນລາ ທີ່ສວຍສົດງົດງາມອີກດ້ວຍ. ແລະ ອັນໜຶ່ງສຸດທ້າຍ ເຊິ່ງຈະບອກວ່າມັນເປັນໄຮໄລເດ້ຂອງບໍລິສັດ ເຈົ້າ ທ່ອງທ່ຽວເຮົາ. ໂຕໃໝ່ໆ ເປີດໝາດໆເລີຍ. ແມ່ນ. ເປັນຫຍັງນະ? ເຮືອ ທຸລະກິດເຮືອ. ບໍ່ວ່າຊິພາອ້າຍໄປລ່ອງຄາຍັກ. ໂອ້ ແນ່ນອນ. ບໍ່ ເຮົາເຮັດແບບ ເຮົາເຮັດນີ້ແມ່ນ VIP ກວ່າຫັ້ນ. ວ່າ ເພາະວ່າຫຼັງຈາກທີ່ວ່າເຮືອບັກຢຸດແລ້ວ ສ່ວນໜຶ່ງ ເຈົ້າ ເຮົາກໍມາຜັນຂະຫຍາຍເປັນເຮືອທ່ອງທ່ຽວ ເພື່ອສົ່ງເສີມການທ່ອງທ່ຽວເດ້. ແລ້ວຕອນນີ້ເຮົາຊື້ເຮືອໃໝ່ມາສອງລຳ. ເຈົ້າ. ເຈົ້າ ຢາກໃຫ້ອ້າຍໄປລອງເບິ່ງ. ຕອນນີ້ກຳລັງມາແຮງຢູ່ໃນຫ້ວຍຊາຍ ເຮົາລ່ອງເຮືອຕາມແມ່ນ້ຳຂອງ ເບິ່ງຊົມວິວທິວທັດ ແລະເຫັນໝົດທຸກມຸມຂອງຫ້ວຍຊາຍ. ອ້າຍບໍ່ໄດ້ພາຍຕິ? ບໍ່ໄດ້ພາຍ. ເພາະວ່າບໍ່ໄດ້ກຽມຊຸດພາຍ ໂອ້ ບໍ່ຈຳເປັນ ບໍ່ຈຳເປັນອ້າຍ. ຢູ່ໃນເຮືອນ້ອງ ແລ້ວອ້າຍຫິ້ວເຂົ້າອີກໃດ໋. ຄົບເບິດ ອາຫານ ມີເຊຟຮອງຮັບ ວ່າ ຫ້ອງນ້ຳແບບຫຼູຫຼາອະລັງການ ເຜີໆດີກວ່າຢູ່ໂຮງແຮມອີກ. ນັ້ນ ຈັດໄປຊັ້ນນະ ໄປ ໄປ. ສຸດຍອດອະລັງການເລີຍເບ. ແມ່ນບໍ່? ເປັນຄັ້ງທຳອິດເດ້ນີ້ນະ. ປົກກະຕິແລ້ວກໍມີແຕ່ພາຍເຮືອຄາຍັກ ແລ້ວກໍລ່ອງຕາມແມ່ນ້ຳຕ່າງໆ ແຕ່ມື້ນີ້ນັ່ງແບບສະບາຍເລີຍ. ແມ່ນບໍ່? ໂຈແອັດເວັນເຈີ ບາງເທື່ອຕ້ອງປ່ຽນແນວອ້າຍ. ປ່ຽນແນວຫວາ? ຄວາມຮູ້ສຶກຈັ່ງໃດອ້າຍ? ຄິດວ່າຄວາມຮູ້ສຶກຂ້ອຍຄືຂ້ອຍນັ່ງຢູ່ໃນບ້ານນີ້ ເຫັນບໍ່? ຄືກັນ ຄວາມ ສະດວກສະບາຍ. ອັນນີ້ແບບ VIP ອີ່ຫຼີອັນນີ້. ແມ່ນແຫຼະ ກໍບໍ່ເຄີຍຄິດວ່າເຮືອນ້ຳຂອງເຮົາ ຄົນລາວເຮັດ ຊິມີແບບແອພ້ອມ. ແມ່ນ. ຕອນທຳອິດອ້າຍເຂົ້າໃຈວ່າມັນຕ້ອງສຽບໄຟບ້ານ ບໍ່ແມ່ນເນາະ? ບໍ່ ບໍ່ ເຮົາມີເຄື່ອງເຈນ. ເຄື່ອງເຈນໂຕນີ້ສາມາດໃຊ້ໄດ້ 5-6 ຊົ່ວໂມງສະບາຍ. ແລ້ວໂຕນີ້ນີ້ເຮົາອອກແບບແມ່ນເອົາຊ່າງລະດັບປະເພນີມາອອກແບບໃຫ້ໝົດ. ລະສອງມາເຮືອລຳນີ້ເຮົາເຮັດເອົາໄວ້ຫຍັງ? ໄວ້ຮັບແຂກ VIP ຂອງແຂວງ ແລ້ວກໍແຂກທີ່ວ່າຕ້ອງການຄວາມເປັນສ່ວນໂຕ. ເຈົ້າ ໄດ້ເນາະ. ໃນເຮືອນີ້ແບ່ງເປັນຈັກໂຊນ? ເຮືອນີ້ຊິແບ່ງເປັນສອງໂຊນ. ໂຊນທີໜຶ່ງແມ່ນໂຊນພາຍໃນ ຄືຊີ້ແຫຼະ ສາມາດຮອງຮັບແຂກໄດ້ປະມານຢູ່ 20 ຄົນ ຈັດງານລ້ຽງ. ໂອ້ ສະບາຍ. ແຕ່ວ່າໂຊນນີ້ແມ່ນໂຊນພາຍໃນ ເປັນແບບ ເຈົ້າ ອັນນ່າ VIP ເປັນຫ້ອງແອ ເປັນຫ້ອງຫຍັງ ເຈົ້າ ຕົບແຕ່ງແບບຫຼູຫຼາ. ແລ້ວຂ້າງນອກເປັນໂຊນທີ່ເຂົາເອີ້ນວ່າ outdoor ເປັນແບບ open air. ເຈົ້າ ເຈົ້າ. ໂຕນັ້ນຮັບໄດ້ ຄັນລວມໆກັນແລ້ວ ເຮືອລຳນີ້ສາມາດຮັບໄດ້ຢ່າງໜ້ອຍ 60 ຄົນ. 60 ຄົນ. ຈັດງານລ້ຽງໄດ້ສະບາຍ. ເພາະໃນນີ້ຄວາມສະດວກສະບາຍຄືຫຍັງ? ມີທັງຫ້ອງຄົວ ຫ້ອງນ້ຳ. ຫ້ອງນ້ຳນີ້ຄືນ້ອງເວົ້າແຫຼະ. ເຈົ້າ. ດຽວຊິໃຫ້ໃນທາງທີມງານໄປເບິ່ງ ໄປຖ່າຍອິນເສີດເບິ່ງວ່າ ເບິ່ງບາງເທື່ອດີກວ່າໂຮງແຮມຂອງນ້ອງຢູ່ເທິງອີກ. ແມ່ນ. ມີຫ້ອງຄົວ. ຫ້ອງຄົວ ກໍສະແດງວ່າມີເຊຟ. ມີເຊຟແທ້ ມີຄົນຄົວກິນ. ແມ່ນ. ມີອາຫານ. ມີອາຫານ. ຫິວພໍດີ. ແມ່ນບໍ່? ຫິວພໍດີຕອນນີ້ນະ. ໄປເບິ່ງບໍ່? ໄປເບິ່ງຫ້ອງຄົວກັນບໍ່? ບໍ່ຕ້ອງເບິ່ງກໍໄດ້. ແມ່ນບໍ່? ຍົກມາໂລດກໍໄດ້. ຍົກມາໂລດເນາະ. ມີບໍ່ລະ? ມີບໍ່ລະ? ມີ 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 ມີແຫຼະ. ມີກໍຈັດມາ. ຈັດມາເນາະ. ຈັດມາເລີຍ. ອັນນັ້ນ ຖ້າແປັບໜຶ່ງ ດຽວນ້ອງໄປຈັດການກ່ອນ. ຈັດມາເລີຍຊັ້ນນະ. ທ່ານຜູ້ຊົມ, ສະຖານທີ່ທ່ອງທ່ຽວໃນແຂວງບໍ່ແກ້ວກໍຍັງມີອີກຫຼວງຫຼາຍ, ເຊິ່ງເຮົາຈະໄດ້ນຳສະເໜີໃນມື້ຕໍ່ໄປ. ສຳລັບມື້ນີ້ຕ້ອງຂໍຂອບໃຈ Iron Man 4x4 Thailand, Chevrolet ລາວ, ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍອຳນາດການປົກຄອງທຸກຂັ້ນຂອງແຂວງບໍ່ແກ້ວ. ສະບາຍດີ.